ອັນນີ້ຄືມົນສະເໜ່ຂອງທຳມະຊາດ ຢູ່ບ້ານຈຽງຕູບເດີພີ່ນ້ອງເດີ. ຖືວ່າເປັນມົນສະເໜ່ທາງທຳມະຊາດສ້າງໄວ້ພີ່ນ້ອງ. ຖືວ່າມັນມີມາຕັ້ງແຕ່ດົນໆແລ້ວລະ ທຳມະຊາດງາມໆແບບນີ້. ສາຍນ້ຳໂຕນີ້ແມ່ນເປັນສາຍນ້ຳເຊບັ້ງຫຽງພີ່ນ້ອງ ໄຫຼມາແຕ່ຫວຽດນາມລົງໄປຫາເຊໂປນ. ຂອບເຂດນີ້ຈະເປັນຂອບເຂດທີ່ຊາວບ້ານທຳການຜະລິດພີ່ນ້ອງ. ສ່ວນຫຼາຍກໍຈະຖາງສວນເຮັດ ປູກເຂົ້າໂພດ ປູກເຂົ້າຈັກໜ້ອຍນີ້ແຫຼະພີ່ນ້ອງ. ປະມານອີກບໍ່ດົນ ປະມານທິດໜ້າ ເຂົາເຈົ້າກໍຈະລົງມືປູກເຂົ້າໂພດ ແລ້ວກໍປູກເຂົ້າພີ່ນ້ອງ ປູກເຂົ້າໄຮ່ນັ້ນແຫຼະ. ເພາະວ່າເຂົາເຈົ້າປູກຕາມແຄມເຊໄປນີ້ ສ່ວນຫຼາຍຜົນໄດ້ຮັບມັນຈະໄດ້ຫຼາຍໄດ໋ພີ່ນ້ອງເອີຍ. ແຕ່ວ່າບ່າວສົມບູນບັນລະຍາຍບໍ່ໄດ້ວ່າ ເວົ້າເລື່ອງວ່າທຳມະຊາດງາມ ຫຼືວ່າວິວງາມໆ ອາກາດດີໆນະ ຖືວ່າສຸດຍອດອີ່ຫຼີພີ່ນ້ອງເອີຍ. ສຸດຍອດ ອາກາດດີອີ່ຫຼີ. ເຖິງວ່າຊ່ວງນີ້ຈະເປັນລະດູແລ້ງກໍຢ່າພີ່ນ້ອງ ແຕ່ວ່າຕົ້ນໄມ້ໃບຫຍ້າຍັງຂຽວປົກກະຕິເດ້ພີ່ນ້ອງເອີຍ. ແຕ່ຖ້າວ່າເປັນຍາມຝົນຈັກໜ້ອຍນີ້ແຮງຂະໜາດເລີຍພີ່ນ້ອງເອີຍ. ທຳມະຊາດ ຫຼືວ່າບັນຍາກາດຄວາມສວຍງາມຂອງປ່າໄມ້ນີ້ນະ. ອັນທີ່ເປັນຂາວໆເບິ່ງນັ້ນແມ່ນເສັ້ນທາງເດີພີ່ນ້ອງເດີ ເສັ້ນທາງຂຶ້ນຈາກໜ້າເຫວນີ້ນະ ແຕ່ແຄມຝັ່ງນ້ຳນີ້ ເຂົາເຈົ້າເຈາະຕາມສັນພູມາເລີຍລະພີ່ນ້ອງເອີຍ. ເຂົາເຈົ້າເຈາະລະມາຈະຍາວມາທາງແຖວນີ້ພີ່ນ້ອງ ເຫັນນະ. ນີ້ຈະເປັນລະບົບເສັ້ນທາງມາທາງນີ້ລະ ເສັ້ນທາງກໍຈະເຈາະໄປຕາມພູຕາມຜາໄປນີ້ລະພີ່ນ້ອງ. ຈະເຈາະ ຈະໂຄ້ງລຽບໄປຕາມພູຕາມຜາ ເປັນທີ່ວ່າໜ້າທ່ອງທ່ຽວທີ່ສຸດໃນເຂດນີ້ເດ້. ປົກກະຕິເສັ້ນທາງກໍຈະເປັນທາງຄົດທາງງໍ ແລ້ວກໍຂຶ້ນພູລົງພູເດ້ພີ່ນ້ອງເດ້. ພີ່ນ້ອງສັງເກດເບິ່ງຄວາມສູງຊັນຂອງເສັ້ນທາງພີ່ນ້ອງເດ້ ຈາກໜ້າຜາຂຶ້ນມານະ ຕັ້ງແຕ່ດິນພຽງຂຶ້ນມາຈະເປັນໜ້າຜາເດ້ພີ່ນ້ອງເດ້. ນີ້ເສັ້ນທາງກໍຈະຈົກລຽບໄປຕາມສັນພູໄປນີ້ແຫຼະພີ່ນ້ອງ. ອັນນີ້ຈະເປັນປ່າແຄມເຂົາເຈົ້າພີ່ນ້ອງ ໂຕນີ້ຈະເປັນສວນແຄມເຂົາເຈົ້າໄດ໋ ແຄມກຳລັງປົ່ງ ກໍຈະຕັດໃໝ່. ຖ້າຝົນຕົກອີກເທື່ອໜຶ່ງນີ້ ຈະງາມຂະໜາດໃດ ສວນແຄມຈະຂຽວງາມເລີຍພີ່ນ້ອງ. ເສັ້ນທາງກໍຈະເປັນຄົດເປັນງໍໄປນີ້ແຫຼະພີ່ນ້ອງ. ນີ້ຈະເປັນທາງຄົດທາງງໍສ່ວນຫຼາຍນະພີ່ນ້ອງເອີຍ. ບ່າວສົມບູນຢືນຈຸດນີ້ພີ່ນ້ອງ ຈະເປັນຈຸດຊົມວິວທີ່ວ່າສູງກວ່າໝູ່ເດ້ ຢູ່ນີ້ນະ ຈະເປັນຈຸດຂອບເຂດທີ່ວ່າສູງກວ່າໝູ່ທີ່ສຸດເດ້ພີ່ນ້ອງເອີຍ. ລົງໄປທາງລຸ່ມ ແຕ່ວ່າຈະມີຄວາມເລິກທີ່ສຸດເດ້ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງບັນຍາກາດ ຄັກທີ່ສຸດ ຖືວ່າງາມທີ່ສຸດເລີຍພີ່ນ້ອງ. ໄປທາງໜ້າຈະມີບ້ານຄົນເດ້ພີ່ນ້ອງເດ້. ນີ້ ພີ່ນ້ອງຈະເຫັນສັງກະສີຂາວໆນະ ອັນນັ້ນແມ່ນໝູ່ບ້ານ ນີ້ເດ້ພີ່ນ້ອງ. ນີ້ຈະມີໝູ່ບ້ານ ຖືວ່າຖ້າພີ່ນ້ອງເດີນທາງເຂົ້າມາຕັ້ງແຕ່ເຊໂປນ ຈະຜ່ານຈຸດໂຕນີ້ແຫຼະໄປກ່ອນ ຈຶ່ງຈະຮອດຈຸດທີ່ວ່າສຳນັກງານໃຫຍ່ຂອງກຸ່ມບ້ານຈຽງຕູບເດີພີ່ນ້ອງເດີ. ພີ່ນ້ອງເຂົ້າມາຈະຜ່ານ ຈະໄດ້ຊົມວິວງາມໆຂອບເຂດ ຈຸດຢືນຈຸດນີ້ແຫຼະ ຈຸດທີ່ບ່າວສົມບູນຢືນນີ້ແຫຼະພີ່ນ້ອງ. ພີ່ນ້ອງຂີ່ລົດກາຍເຂົ້າມາຈະມາເຫັນຄວາມງາມຂອງທຳມະຊາດ ປຽບເໝືອນຮູບແຕ້ມຂອງສາຍນ້ຳເຊບັ້ງຫຽງ ຂອງຂອບເຂດປ່າສະຫງວນ ເຂດລະວິງລະເວີນ ຫຼືວ່າປ່າສະຫງວນກຸ່ມບ້ານຈຽງຕູບພີ່ນ້ອງ. ພີ່ນ້ອງຈະມາໄດ້ສຳຜັດ ພີ່ນ້ອງເດີນທາງເຂົ້າມາແບບນີ້ນະພີ່ນ້ອງເດີ ມາຈາກເຊໂປນ ເສັ້ນທາງກໍຈະໄປເບື້ອງນີ້ໜ້າຜາ ລົງມາທາງນີ້ເປັນນ້ຳເຊ ຖ້າພາດລົງໄປນີ້ບໍ່ຢາກເວົ້າເລີຍພີ່ນ້ອງ. ພີ່ນ້ອງສັງເກດເບິ່ງຄວາມເລິກ ຂຶ້ນຈາກນ້ຳເຊຂຶ້ນມານີ້ພີ່ນ້ອງ ຫາຈຸດເສັ້ນທາງນີ້ປະມານຢູ່ 200 ແມັດຄວາມສູງ ຈາກເສັ້ນທາງຂຶ້ນໄປທາງເທິງອີກປະມານຢູ່ 200 ແມັດຄືກັນ ປະມານ 400 ຄວາມສູງ. ເອົ້າ ພີ່ນ້ອງ ສຳລັບຄລິບນີ້ກະ ບ່າວສົມບູນເອົາວິວງາມໆມາຝາກພີ່ນ້ອງ ມານຳສະເໜີໃຫ້ພີ່ນ້ອງໄດ້ເຫັນຄວາມຈົບຄວາມງາມຂອງທຳມະຊາດເຂດນີ້ ແລະກະອາກາດດີໆມາຝາກພີ່ນ້ອງເດີ. ຖ້າທ່ານຜູ້ຊົມມັກກໍກົດໄລກົດແຊ ແລະກໍຕິດຕາມ ຂໍຂອບໃຈພີ່ນ້ອງ.